ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມ. ມື້ນີ້ກະເພິ່ນວ່າຊິໄດ້ຂຶ້ນປ່າອີກພີ່ນ້ອງ ຂຶ້ນກັບທີມງານໃໝ່ເຮົາ ເບົາຄອນວັນພາເລີກັບເບົາວ່າເປັນ ເຮົາຂຶ້ນຊຸດນີ້ເປັນແນວໃດກະໄປຕິດຕາມຮັບຊົມກັນເດີພີ່ນ້ອງ. ເຮົາຂຶ້ນຊຸດນີ້ກະສາມຄົນ. ຂຶ້ນກະຂຶ້ນກັບນາຍພານເວີຍມື້ນີ້ ດຽວກະໄປລຸ້ນໄປຕິດຕາມເນີ. ມາຮອດນີ້ກະລົດຕີນລ້ອນພີ່ນ້ອງເອີຍ ອຸປະກອນໄປເລີຍ ມີຈັກອັນເລີຍນະ. ເບິ່ງສະພາບຕາມຕີນລົດ ກະຫາເກັບໄມ້ຄ້ອນແຖວນີ້ລະ ຕໍ່ເອົາ ເລີຍ ຢູ່ເຈີບໍ່? ຊິໄດ້ເດີນທາງຕໍ່ບາດນີ້. ມານີ້ກະບີລົດກະດັງພີ່ນ້ອງເອີຍ ທ່າທາງ ເບິ່ງທ່າທາງຄືຂີ້ຕົມເຮົານີ້ແຫຼະ. ດຽວກະຂຶ້ນລ້າງຕີນລົດກ່ອນ ຕອນນີ້ຕາເວັນມັນກະຈະຄ່ຳແລ້ວ ແຕ່ຊຸມເຮົາກະຍັງບໍ່ທັນຮອດເປົ້າໝາຍເຮົາຢູ່ນະ. ມາວັນນີ້ກະ ຊຸມທີມງານເຮົາກະ ເຮົາເບິ່ງໝູກິນໝາກກະບົກນະ ເພາະວ່າໝາກກະບົກຢູ່ນີ້ ດຽວກະເຮົາເບິ່ງມັນກິນບໍ່ ຄັນຖ້າມັນກິນ ມື້ແລງເຮົາກະຊິມາຈອບເພິກຢູ່ນີ້ແຖວນີ້ນະ. ດຽວກະເຮົາໄປເບິ່ງພີ່ນ້ອງ. ນີ້ກະຊຸມເຮົາກະມາຮອດບ່ອນລະ ມາຮອດຈຸດໝາຍປາຍທາງບ່ອນເຮົາຈະພັກແລ້ວ ບັດນີ້ກະນະ. ເຮົາກະຊິໄດ້ຂົນເຄື່ອງຂົນຂອງ ແລ້ວກະຊິໄດ້ໄປຫາຄົບຫາກິນຕໍ່. ແຕ່ເຮົາຫາກິນແນວໃດກະໄປລຸ້ນໄປຕິດຕາມເບິ່ງພີ່ນ້ອງ. ເຮົາມາມື້ນີ້ກະ ເຮົາມາຊຸດນີ້ກະສາມຄົນນະ. ກະທີມງານເຮົາກະກຽມດັງໄຟໄວ້. ອັນນີ້ແຫຼະ ຂ້ານ້ອຍບໍ່ມັກ. ອັນເພິ່ນນະ ຈອກກາເຟ ມາຕົ້ມກາເຟກະ ອໍ ກຽມມາຮຽບຮ້ອຍ. ຕາເວັນມັນກະຄ່ຳແລ້ວພີ່ນ້ອງ ຫຼັງຈາກມາຮອດກະ ຊຸມເຮົາກະພັກຜ່ອນຈັກນິດຈັກໜ້ອຍ ເພື່ອໄປຫາລະແລງຕໍ່. ດຽວເຮົາໄປລະແລງມື້ນີ້ ເຮົາຊິໄດ້ໄປເລີຍກະໄປລຸ້ນໄປຕິດຕາມເບິ່ງພີ່ນ້ອງ. ອ້າວ ນີ້ກະເລີ່ມມືດແລ້ວພີ່ນ້ອງ ເຮົາຫາເລາະຍິງມາກະຍັງບໍ່ພໍໄປເລີຍ ເພາະວ່າເລີ່ມມືດແລ້ວນະ ຄ່ຳລະ. ນີ້ພໍ່ແມ່ພີ່ນ້ອງ ເຮົາມານີ້ເຮົາເຫັນເພາະມັນດຸດນະ ໃໝ່ໆຢູ່ເລີຍ. ນີ້ ນີ້ ເອົາ ຕອນນີ້ມັນກະຄ່ຳແລ້ວ ດຽວເຮົາກະຫາດ່ານເຮົາຫ້ອຍ. ນີ້ ໂອ້ ດຸດໃໝ່ໆຢູ່ເນາະ. ປະຫວັດມັນກະຫາດ່ານເຮົາຫ້ອຍ ດຽວເຮົາຄ່ອຍຈອບໄປ. ເຮົາມາຫາລະແລງໄປໄດ້ໄປເລີຍພີ່ນ້ອງ ແຕ່ພໍດີເຫັນເຫັດ ເຮົາມານີ້ກະພໍດີເຫັນເຫັດເປາະພີ່ນ້ອງ ແຕ່ໂຊກດີເຮົາໄປລະແລງກະໄປໄດ້ເພີ ໂຊກດີທີ່ເຫັນເຫັດນີ້ພີ່ນ້ອງ ແຕ່ອາຫານແລງເຮົາມື້ນີ້ກະຄືຊິແມ່ນເຫັດນະ ຫຼາຍຢູ່ພີ່ນ້ອງ. ເຮົາກະຊິພາດີເອົາເຫັດກ່ອນ ແຕ່ກະຍັງບໍ່ຮູ້ວ່າວັນເປັນໃດໄປເລີຍ. ດຽວຂ້ອຍກະປິດເຫັດ ເພາະວ່າອາຫານແລງເຮົານີ້ກະຄືຊິແມ່ນເຫັດນີ້ແຫຼະພີ່ນ້ອງ. ໂອ້ ໂອ້ ຫຼາຍ. ຊຸມເຮົາກະໄດ້ເກັບເຫັດເຮົາຮຽບຮ້ອຍ ວັນນີ້ກະຊຸມເຮົາກະຊິໄດ້ໄປເມືອບ່ອນນະ ເມືອເບິ່ງທີມງານເຮົາຍັງຜູ້ໜຶ່ງບໍ່ວັນ ແຕ່ເມືອເບິ່ງເພິ່ນຊິໄດ້ໄປເລີຍ ແຕ່ຊຸມເຮົານີ້ມາຫາລະແລງກະບໍ່ໄດ້ໄປເລີຍພີ່ນ້ອງ ໄດ້ແຕ່ເຫັດເປາະ. ບັດນີ້ກະຊຸມຂ້ອຍກະໄດ້ມາຮອດບ່ອນແລ້ວພີ່ນ້ອງ ແຕ່ທີມງານເຮົາຍັງຢູ່ ບໍ່ທັນມາ ບ່າວວັນນະ ແຕ່ຈະບໍ່ຮູ້ເພິ່ນໄປຮອດໃສ. ແຕ່ອາຫານແລງເຮົາມື້ນີ້ກະດີທີ່ເຮົາໄດ້ເຫັດເປາະມາພີ່ນ້ອງ ເຫັດເປາະກະໄດ້ຫຼາຍເຕີບ ເຮົາກະຊິໄດ້ເຮັດກິນແລງ ກິນແລງເຮົາກະຊິໄດ້ເຫັດເປາະອີກແລ້ວພີ່ນ້ອງ. ມາຮອດກະບ່າວວັນເພິ່ນກະຍັງບໍ່ທັນມາ ຊຸມຂ້ອຍກະຊິໄດ້ແກງເຫັດຖ້າເພິ່ນບັດນີ້. ແຕ່ເຂົ້າເຮົາກະຊິໄດ້ກິນເຂົ້າເຢັນພີ່ນ້ອງມື້ແລງນີ້ ເພາະວ່າກະຕຽວມວຍເຮົາມັນນີ້ມີ ມວຍມີກະຕຽວ ແຕ່ເປັນມື້ອື່ນພຸ້ນລະ ເຮົາຊິໄດ້ສານກະຕຽວເຊີ. ມື້ແລງນີ້ກິນເຂົ້າເຢັນໄປກ່ອນພີ່ນ້ອງ. ໝໍ້ເຫັດເຮົາຄ້າງຮຽບຮ້ອຍລະ ຂ້ອຍກະຊິຕຳໝາກຂິດເຊີກ່ອນພີ່ນ້ອງມື້ນີ້. ຕັກນ້ຳມັນເຊີ. ຮຽບຮ້ອຍ ບາດນີ້ ໝໍ້ກະເດືອດແລ້ວພີ່ນ້ອງ. ໂອ້ ໝໍ້ກະເປັນຕາຄວາມເນາະ. ໄປເລີຍ ແຊບ ແຊບແລ້ວກະເຮົາກະຊິໄດ້ປຸງໄປກິນບາດນີ້. ເຮົາກະສຸກແລ້ວບາດ ຖ້າວັນເນາະ. ຖ້າວັນມາ ເຮົາກະສຸກລະ ແຕ່ທີມງານເຮົາຍັງຜູ້ໜຶ່ງນະ ຍັງບ່າວວັນເພິ່ນ ແຕ່ເຮົາກະຖ້າເພິ່ນມາກ່ອນ. ຄັນເຫິງເພິ່ນບໍ່ມານີ້ ເຮົາກະຊິໄດ້ກິນກ່ອນພີ່ນ້ອງ ເພາະວ່າເພິ່ນເປັນນາຍພານ ຈັກເພິ່ນໄປເຫິງສ່ຳໃດ ເຮົາຍັງບໍ່ຮູ້. ມາພໍ່ແມ່ພີ່ນ້ອງ ກິນເຂົ້າແລງມື້ນີ້ ແກງເຫັດເປາະ ແຕ່ເຮົາຖ້າບ່າວວັນເມີຍຖ້າລະ ແຕ່ເຮົາກິນກ່ອນ ດຽວເພິ່ນມາເພິ່ນກິນນຳຫຼັງ ເຮົາກະເຈາະໄວ້ເດີພີ່ນ້ອງ. ນີ້ ກ່ອນເຮົາຊິກິນກ່ອນ ເຮົາບໍ່ຮູ້ວ່າເພິ່ນຊິໄປເດິກໄປດື່ນສ່ຳໃດນະ ເຮົາກະຊິໄດ້ກິນກ່ອນ. ບາງທີເຮົາກິນກ່ອນນີ້ ເຮົາກະຊິໄດ້ໄປຫາການຕໍ່ນະ ມັນກະຊິດຶກ. ເຮົາຊິມາປ່າກະຕາມເຄີຍ ເຮົາເຄີຍເຮັດພີ່ນ້ອງ ເພາະວ່າເຮົາຕ້ອງດາຍກ່ອນນະ ໃຫ້ເຈົ້າທີ່ເຈົ້າຖານເພິ່ນ. ເຈົ້າຖິ່ນເຈົ້າຖານ ທັງພຸ້ງນ້ອຍ ກິນເຂົ້ານຳລູກນຳຫຼານໃຫ້ຢູ່ດີມີແຮງນະ. ຄົນສາມຄົນ ລົດຄັນໜຶ່ງ ໄປຫາຢູ່ຫາກິນກະເຮີມານບໍ່ ແກງເຫັດ ແກງເຫັດເປາະ. ມັນລິດກ່ອນນະ. ເຫັດແກ່ກະແຊບເນາະ. ເຊື່ອເຂົາວ່າຂົມ ເຫັດເປາະມັນແກ່. ເຂົາຂົມຢູ່ເດ້ ເຂົາຂົມຢູ່ເດ້ ຍັງແຊບ. ບໍ່ຕາຍເຮີມຂົມອີກຈັກໜ້ອຍຄັກ. ບັດນີ້ກະຊຸມຂ້ອຍກະໄດ້ກິນເຂົ້າອີ່ມລະ ພໍ່ແມ່ພີ່ນ້ອງ ກະຊິໄດ້ກຽມບ່ອນຢູ່ບ່ອນນອນບັດນີ້. ເຮົາມາມື້ນີ້ກະສາມຄົນ ບ່ອນນອນກະໄດ້ນອນລົດໄຖແຫຼະພີ່ນ້ອງເອີຍ ມອກລົດໄຖກັນນ້ອຍໆໜຶ່ງ ແລ້ວກະຊິໄດ້ເກັບເຄື່ອງເກັບຂອງລົງ ກຽມບ່ອນຢູ່ບ່ອນນອນ. ແຕ່ທີມງານເຮົາກະ ບ່າວວັນເພິ່ນຍັງບໍ່ທັນມາ ດຽວກະຖ້າລຸ້ນເບິ່ງເພິ່ນລະໄດ້ພີ້ເລີຍນະ. ຫາໄມ້ບ່າວວັນເພິ່ນເດ້ນີ້. ບ່ອນພັກເຮົາກະ ຄາເຂົາເຈົ້າກະຄັກໄປພີ່ນ້ອງ. ແຕ່ເຮົາເລືອກມານອນບ່ອນນີ້ກະ ເພາະວ່າມັນເປັນແຄມນ້ຳພີ່ນ້ອງ ເຮົາກະສະດວກສະບາຍໃນການໃຊ້ນ້ຳ. ແຕ່ເຮົານອນແຕ່ລະບ່ອນ ແຕ່ລະບ່ອນກະ ເຮົາຕ້ອງຫາເຄີແຄມຫ້ວຍພີ່ນ້ອງ ເຮົາຍັງໃຊ້ນ້ຳ. ແຕ່ເຮົາມາຊຸດນີ້ ຜາມີດແຕ່ລະຄົນກະລືມພີ່ນ້ອງເອີຍ. ເຮົາສະກະຫາເກັບເອົາສະເກົ່າເຂົາເລີຍ. ແຕ່ຍັງດີມີສະເຂົາ ຄັນຖ້າບໍ່ມີສະເຂົານີ້ ເຮົານີ້ຂະໝັ້ງພີ່ນ້ອງ ເພາະວ່າຜາພີ້ເລີຍເຮົາກະບໍ່ມີນະ. ນີ້ ມີມີດນ້ອຍດົງໜຶ່ງ ພໍໄດ້ຈັກເຕາະນອນໄດ້. ບ່ອນນອນເຮົາກະ ບ່າວວັນເພິ່ນກະມາລະ ເພິ່ນວ່າພໍໝູນະ ພໍຊື່ເລີໝູນະ ລາຊະຈັນນະ. ພໍຢູ່ແລມັນໄດ້ເຖິງປ່າຍາຄາ ຄົນລະພາກທາງອັນນີ້ ເຮົາ ຫົວລະເອາະ ເອາະໝູນັ້ນນະ ຄືໄປຄືມາ ຄືໄປຄືມາ ຄືມັນ ຄືມີເຫັນເດ້. ທີມງານເຮົາກະມາຄົບລະ ເພິ່ນກະໄປໄດ້ພີ້ເລີຍພີ່ນ້ອງເອີຍ. ແຕ່ສຳລັບຄລິບນີ້ກະຂໍຈົບພຽງເທົ່ານີ້. ຖ້າພີ່ນ້ອງເຂົ້າເບິ່ງມາຊົມກັນ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວທົນເຮັດຄລິບໃໝ່ໆຕໍ່ໄປ. ແຕ່ສຳລັບຄລິບນີ້ ສະບາຍດີ ສະບາຍດີ.